ໄປ ຮະ ລະດັບໂດປາຍເນາະ. ມາແກ້ມືພີ່ນ້ອງເອີຍ. ໂອ້ ແມ່ນແລ້ວ ໂອ້ ໂອ້ ແມ່ນຢູ່ບໍ່ນີ້? ໂອ້ ບ່າວບຸນໂຮມເຮົາ ໂອ້ຍ ໝານຄັກມື້ນີ້. ສະບາຍດີເນາະພີ່ນ້ອງເບິດທຸກຄົນ ຍັງຢູ່ສົມພະມິດຄືເກົ່າມື້ນີ້ ຢູ່ບຶງກອກ ມາຕາມຕິດຊີວິດນັກຫາປາເພິ່ນຄືເກົ່າມື້ນີ້. ມາແຕ່ເຊົ້າມື້ນີ້ ໂອ້ ມາບໍ່ທັນເພິ່ນ ເພິ່ນອອກມາກ່ອນ. ມາພໍດີເຫັນເພິ່ນຢາມມອງຢູ່ນີ້ ເພິ່ນຢາມມອງຢູ່ນີ້ລະພີ່ນ້ອງເອີຍ ຢູ່ບຶງກອກ ຢູ່ໃຕ້ສົມພະມິດໜ້ອຍໜຶ່ງ ບຸນເຫຼືອເຮົາຄືເກົ່າຫັ້ນແຫຼະ. ມາກັບອ້າຍເພິ່ນນະ ບຸນໂຮມຢູ່ພຸ້ນເນາະ ບຸນໂຮມເຮົາ. ອັນທີ່ພີ່ນ້ອງເຫັນຫັ້ນກໍເປັນສາລາທີ່ວ່າເພິ່ນຂ້າມຂົວໄປ ເປັນຈຸດສຸດທ້າຍທີ່ເຫັນນ້ຳຕົກ ພີ່ນ້ອງເບິ່ງນ້ຳຕົກຢູ່ຫັ້ນ ຈຸດສຸດທ້າຍ ວິວສຸດທ້າຍທີ່ຊິເຫັນນະ ເພິ່ນຂ້າມຂົວມາທີ່ເພິ່ນເຮັດນະພີ່ນ້ອງ. ມາສາມຄົນ ມື້ນີ້ມາກັບຈອຍຊາຜູ້ໜຶ່ງເນາະ. ຕອນນີ້ເພິ່ນມາຢາມມອງຢູ່ບຶງກອກ ນ້ຳບົກພີ່ນ້ອງເອີຍ. ຈັກໜ່ອຍຂ້າມໄປຢາມລອບຄືເກົ່າ ຈັກໜ່ອຍນີ້ຂ້າມໄປຢາມລອບຢູ່ດອນກາງເຮົາຄືເກົ່າຫັ້ນແຫຼະ. ນ້ຳບົກແລ້ວ ເພິ່ນຍ້າຍຈຸດໃໝ່ພີ່ນ້ອງ ເພິ່ນວ່າ ໂອ້ ຫຼາຍແຫຼະ ຫຼາຍບ່ອນ ໄດ້ວ່າລອງມາຖ່າຍອີກເທື່ອໜຶ່ງພີ່ນ້ອງ. ບ່ອນເກົ່າແຕ່ວ່າຍ້າຍລອບໃໝ່ພີ່ນ້ອງ ເອົາລອງເບິ່ງ. ຊິວ່າໃຫ້ພີ່ນ້ອງເຮົາເບິ່ງວິວເນາະ ວິວຢູ່ນ້ຳຕົກສົມພະມິດເຮົາພີ່ນ້ອງເອີຍ. ບໍ່ໄດ້ເນາະ ເພິ່ນວ່າມື້ນີ້ບໍ່ໄດ້. ຫຼັງຈາກນີ້ເຮົາກໍຈະອອກໄປພຸ້ນແຫຼະ ໄປດອນກາງເຮົາຄືເກົ່າພຸ້ນແຫຼະພີ່ນ້ອງເອີຍ. ໄປຢາມລອບເຮົາຄືເກົ່າ ເພິ່ນຍ້າຍບ່ອນໃໝ່. ກໍຊິພາພີ່ນ້ອງວົນວຽນຢູ່ແຖວນີ້ແຫຼະພີ່ນ້ອງເອີຍ ຢູ່ນ້ຳຕົກສົມພະມິດເຮົານີ້ແຫຼະ. ເບິ່ງວິຖີຊີວິດເພິ່ນໄປແຕ່ລະມື້ແຕ່ລະວັນ ແຕ່ລະຄລິບ. ກໍຝາກພີ່ນ້ອງເຂົ້າມາເບິ່ງ ກົດຕິດຕາມເຮົາແດ່ເດີພີ່ນ້ອງເດີ. ຊິພາໄປ ມື້ນີ້ຊິພາເບິ່ງວ່າຊິໄດ້ບໍ່ ເພາະວ່າເພິ່ນວ່າເພິ່ນຍ້າຍລອບໃໝ່ແລ້ວ ເພິ່ນວ່າບ່ອນນັ້ນມັນຫຼາຍໆ ຖືກຖ້ຽວໜຶ່ງກໍລະດັບສີ່ຫ້າໂຕ. ຊັ້ນເຮົາມາລຸ້ນເບິ່ງມັນຊິໄດ້ບໍ່ພີ່ນ້ອງເອີຍ. ເອົາ ເຮົາຊິອອກໄປແລ້ວພີ່ນ້ອງເອີຍ ອອກໄປດອນກາງເຮົາພຸ້ນແຫຼະບັດນີ້. ຂ້າພະເຈົ້າມາ ໂອ້ຍ ຂີ່ລົດມາກໍຍາກລຳບາກ ກີ້ນີ້ເພິ່ນອອກມາກ່ອນ ອອກມາບໍ່ທັນເພິ່ນ ນຳມາກໍລົດບໍ່ນ້ຳມັນພີ່ນ້ອງເອີຍ ຈູງມາອີກ. ຊິຍ່າງໄປດອນກາງພຸ້ນແຫຼະພີ່ນ້ອງເອີຍ ບັດນີ້ໄປຢາມລອບເຮົານີ້ແຫຼະ. ເອົາໄດ໋ພີ່ນ້ອງເອີຍ ມາຮອດແລ້ວນີ້ ຮອດບ່ອນເກົ່າເຮົາແລ້ວ ດອນກາງເຮົາ. ເອົາ ຊິຂ້າມສະລິງໄປເກົ່າແຫຼະພີ່ນ້ອງ. ມື້ນີ້ມາສາມສີ່ຄົນເນາະ ມີບຸນໂຮມ ບຸນເຫຼືອ ຈອຍຊານຳຜູ້ໜຶ່ງນະ. ເປັນຈັ່ງໃດເນາະມື້ນີ້ເນາະ. ໂອ້ ອຸປະກອນແບບຄົບຄັນເນາະ. ໂອນສະລິງໄປເລີຍໄດ໋ບັດນີ້. ໂອ້ ຈອຍຊາເລີຍເນາະ. ເອົາໄດ໋ ເອົາເຊືອກເນາະ. ໂອ້ ເຊືອກກ່ອນ ຕ້ອງໄດ້ເອົາເຊືອກໄປພີ່ນ້ອງເອີຍ. ຖ້າບໍ່ເຊືອກໄປນີ້ບໍ່ໄດ້ສະລິງມາຄືນໄດ໋. ເອົາ ໄປ ໄປ ມັນໝານມື້ນີ້. ໂອ້ ເພິ່ນຍ້າຍໃໝ່ເດີພີ່ນ້ອງເອີຍ ຍ້າຍລອບໃໝ່ມື້ນີ້. ບ່ອນນັ້ນບ່ອນເພິ່ນວ່າມັນເຄີຍໄດ້ຫຼາຍ ມື້ນີ້ໄປລຸ້ນກັນເບິ່ງ. ໄປ ໄປພີ່ນ້ອງເອີຍ. ເອົາ ເຮົາຊິດຶງເຊືອກມາແລ້ວພີ່ນ້ອງເອີຍ ສະລິງເຮົາກໍມາແລ້ວບັດນີ້. ເອົາ ຂ້າພະເຈົ້າກໍມາຮອດຈອດເຖິງເກົ່າພີ່ນ້ອງເອີຍ. ບັດນີ້ກໍຊິເປັນທີຂອງບຸນເຫຼືອ ເພິ່ນກຳລັງຊິຂ້າມມາ. ໂອ້ ນ້ຳບົກແຮງພີ່ນ້ອງເອີຍ ນ້ຳບົກຫຼາຍ ຂຶ້ນມາກໍແຮງ ແລ້ວກໍບົກກໍແຮງ. ນີ້ ລ່ວງລອບເກົ່າຈົນເຂີນເລີຍພີ່ນ້ອງເອີຍ ຈົນບໍ່ມີນ້ຳເລີຍນີ້. ໂອ້ ຈອຍຊາເພິ່ນຂ້າມມາກ່ອນເນາະ ເພິ່ນກະຊິລົງແຫກ່ອນໂລດບາດນີ້. ເອົາ ມາເບິ່ງພີ່ນ້ອງເອີຍ. ຮະ ບາດແລກແຫກໝານ ເປັນຈັ່ງໃດ? ໂອ້ຍ ລ່ວງລອບເກົ່າແຕ່ວ່າໄດ້ລະພີ່ນ້ອງເອີຍ ມັນບົກລະ ເຂີນລະ ນ້ຳບົກແຮງອີ່ຫຼີພີ່ນ້ອງເອີຍ. ໂອ້ ບຸນເຫຼືອກະກຳລັງມາເນາະ. ທາງບ້ານຈອຍຊາກໍຂວ້າງແຫລົງກ່ອນໂລດ. ມີຕ່ຳບໍ່ເນາະ? ໂອ້ ເອົາເລີຍ ຄືເກົ່າເລີຍພີ່ນ້ອງເຮົາ. ຊີວິດກິດຈະກຳປະຈຳວັນເພິ່ນແຫຼະພີ່ນ້ອງເອີຍ ແຕ່ລະມື້ແຕ່ລະວັນ ເຊົ້າແລງບໍ່ໄດ້ເຮັດຫຍັງດອກພີ່ນ້ອງເອີຍ ມີແຕ່ຫາປາຈັ່ງຊີ້ແຫຼະບ້ານເຮົາ. ຊ່ວງໂລຊີຊັນ ເພາະວ່າຊ່ວງຝົນຕົກນ້ຳຂຶ້ນ ມີແຕ່ຫາປາຢູ່ແຖວນີ້. ຄັນວ່າຊ່ວງຍາມແລ້ງ ຍັງມີແຂກມີຄົນມາ ພໍໄດ້ແລ່ນລົດແລ່ນທ່ຽວພີ່ນ້ອງເອີຍ. ນີ້ບໍ່ມີແຂກມີຄົນ ເພິ່ນກໍຈັ່ງຊີ້ແຫຼະ ຫາເງິນຫາຄຳນຳ ຫາປູຫາປາໄດ້ພີ່ນ້ອງເອີຍ. ໂອ້ ຢາກເກາະເນາະ ຢາກເກາະ. ມີຕຳບໍ່ເນາະ? ໂອ້ ບໍ່ສົ່ງເວີຍ. ອໍ ເນາະ ຍ້າຍລໍ້ຂຶ້ນມາພີ້. ມີລວງລໍ້ຢູ່ບໍ່ນີ້ ລວງໜຶ່ງນີ້. ເຮົາມາດົນຢູ່ລໍ້ໄປແລ້ວ ເປັນຈັ່ງໃດ ຊິສົ່ງຊິໝານຢູ່ບໍ່ເນາະ? ໃສ່ໄມ້ດີໆ ພີ່ນ້ອງເອີຍ ເອົາຄັກ ຕອນແລງມາລຸ້ນກັນໃໝ່. ໃສ່ໄມ້ດີໆ ມື້ນີ້ພີ່ນ້ອງເອີຍ ບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ ກວ່າຈະໃສ່ແລ້ວໃສ່ໄດ້ ເຮົາຕ້ອງເຮັດດີໆ ໃຫ້ມັນໝັ້ນໃຈມັນຢູ່ເນາະ ເພາະນ້ຳມັນແຮງພີ່ນ້ອງເອີຍ. ຄືເບິ່ງກີ້ນີ້ເຊືອກກໍຂາດ ລໍ້ຟູມາເທິງພີ່ນ້ອງ ຕ້ອງເອົາຫີນເຕັງຄັກແນ່ພີ່ນ້ອງເອີຍ ຕ້ອງເຮັດດີໆ ພີ່ນ້ອງ ບໍ່ແມ່ນງ່າຍພີ່ນ້ອງເອີຍ ກວ່າຊິໄດ້ປາ. ຄັນຄືພາດກໍຄືບໍ່ໄດ້ໂລດພີ່ນ້ອງເອີຍ ມັນມີເທື່ອດຽວຕໍ່ຄັ້ງພີ່ນ້ອງ ເຮົາບໍ່ໄດ້ມາຢາມຢູ່ຕະຫຼອດພີ່ນ້ອງເອີຍ. ເຮົາຕ້ອງເຊັກຄວາມພ້ອມໄວ້ດີ ຄືເຮັດໃສ່ຕອນເຊົ້ານີ້ ຕອນແລງພຸ້ນພີ່ນ້ອງເອີຍ 4 ໂມງແລງ ຢາມມື້ລະສອງເທື່ອ 6 ໂມງເຊົ້າກັບ 4 ໂມງແລງ. ໂອ້ ນ້ຳແຮງອີ່ຫຼີພີ່ນ້ອງເອີຍ ພຸ້ນ ບໍ່ໄດ້ຈ່ອຍມື້ນີ້ພີ່ນ້ອງເອີຍ. ໂອ້ຍ ມັນໜ້າຈອກໜ້າຈ່ອຍເບິດເນາະ ໜ້າຫງອຍເບິດເວີຍ. ໂອ້ຍ ເອົ້າ ກະຢ່າມັນພີ່ນ້ອງ ມື້ແລງເອົາໃໝ່ ມາເຊັກເບິ່ງອີກມື້ແລງນີ້. ສະບາຍດີ ເຮົາຍັງຢູ່ບຶງກອກຄືເກົ່າມື້ນີ້ ມາແກ້ມືເບິ່ງເຊົ້ານີ້ ບໍ່ໄດ້ຈັກໂຕ ມື້ນີ້ມາໃໝ່ ເບິ່ງ ລອງເບິ່ງມື້ນີ້. ໂອ້ ມາຮອດ ມາບໍ່ທັນເພິ່ນ ຫວ່ານແຫໄດ້ປາເພຍໂຕໜຶ່ງ. ໂອ້ ລະດັບໂລປາຍເນາະ ໃໝ່ໆ ສົດໆ. ເບິດດວງເລີຍ ເພິ່ນວ່າຫວ່ານເບິດລະ ເຮົາມາບໍ່ທັນເພິ່ນກີ້ນີ້. ບຶງກອກພີ່ນ້ອງ ບຶງກອກ ອ້າຍນ້ອງເຮົາໃສ່ມອງຢູ່ພຸ້ນ ລວງມອງເຖິງແລ້ວວ່າຊັ້ນ ຂ້າມໄປໃສ່ມອງ ຈັກໜ່ອຍໃສ່ແລ້ວເພິ່ນຊິຂ້າມມາຢາມມອງບາດນີ້. ເຮົາຖ້າເບິ່ງ ຖ້າແກ້ມືພີ່ນ້ອງເອີຍ ເບິ່ງເຊົ້ານີ້ມາບໍ່ໄດ້ຈັກໂຕ. ມາຢາມມອງແກ້ມືເບິ່ງເຊົ້າພີ່ນ້ອງເອີຍ ບໍ່ໄດ້ຈັກໂຕເບິ່ງເຊົ້ານີ້. ຊິໄດ້ຈັກໂຕບໍ່ມື້ນີ້? ເອົາ ມາເບິ່ງກັນ. ມື້ເຊົ້ານີ້ມາຢາມກ່ອນ. ໂອ້ຍ ເຂົ້າມາໃນພີ້ເວີຍ ເໝາະ ຊົງຢູ່ບໍ່ນີ້? ໂອ້ ນ້ຳແຮງອີ່ຫຼີພີ່ນ້ອງ ນ້ຳແຮງອີ່ຫຼີ. ກໍຫີນກໍຫຍັງເບິດອະ. ໂອ້ຍ ບໍ່ຊົງເວີຍມື້ນີ້ພີ່ນ້ອງ. ມີຄົນລັກຢາມບໍ່ຈັກ ມີຄົນດຶງກ່ອນບໍ່ຈັກ ວ່າບໍ່? ເບິດຫັ້ນນີ້. ຄຸຍວ່າໃສ່ມັນຈັກ 10 ໂລ. ບໍ່ໄດ້ຄືເກົ່າພີ່ນ້ອງເອີຍ. ໂອ້ ໃຫ້ເບິ່ງແຕ່ທຳມະຊາດ ດຽວປາບໍ່ຕ້ອງເບິ່ງດອກມື້ນີ້. ໄປຕໍ່ຢູ່ດວງລອບບາດນີ້ ມອງບໍ່ໄດ້ ໄປດວງຕໍ່ ດວງລອບຕໍ່ບາດນີ້. ເອົາ ໃຈກໍໃສ່ກ່ອນ ມື້ອື່ນມາຢາມໃໝ່. ມາແກ້ມືພີ່ນ້ອງເອີຍ ມາເບິ່ງເຊົ້ານີ້ບໍ່ໄດ້ຈັກໂຕ ມັນຊິບໍ່ໄດ້ອີ່ຫຼີບໍ່ນີ້? ເອົາມາ ສົ່ງບ່າວບຸນໂຮມເຮົາໄປກ່ອນເນາະມື້ນີ້. ເບິ່ງເຊົ້ານີ້ສົ່ງບ່າວເຈົ້າຊາໄປກ່ອນບໍ່ໄດ້ເນາະ ມື້ນີ້ສົ່ງບ່າວບຸນໂຮມໄປກ່ອນຊະ. ເອົ້າ ບ່າວໂຮມ ຢ່າບ້າໄດ໋ ເຊືອກ ເຊືອກ ໃສ່ເຊືອກເນາະ. ຢາກວ້າວ. ສຸດທ້າຍຊິໄດ້ມາຄືນເນາະ ກູເບິ່ງຄັກເດ້. ບ່າວ ຜູ້ບ່າວເອີຍ ບໍ່ຍອມເອົາເຊືອກເນາະ ຊິໄດ້ມາຄືນແລ້ວ. ບໍ່ຍອມເອົາເຊືອກເນາະ ໝູ່ຊິໄປຈັ່ງໃດ ຊິຍ່າງຜູ້ດຽວບໍ່ຜູ້ບ່າວ? ໄດ້ໂອນມາຄືນເນາະ ບໍ່ຍອມເອົາເຊືອກ ຫຼົງເຊືອກ. ໂອ້ຍ ຕາຍແລ້ວ. ມາຄືນເນາະ. ເພິ່ນມັກແນວນີ້ເນາະ. ໂຊເນາະ ໂຊເພິ່ນວ່າ ໂຊກ່ອນ ຊິໂຊກ່ອນເພິ່ນວ່າ. ບໍ່ໄດ້ ບໍ່ໄດ້ ມາຄືນ. ໂອ້ ຄັກໆໆ ຫຼາຍ ເອົາໃຫ້ເພິ່ນເອົາເຊືອກຫັ້ນ. ໂອ້ຍ ຕາຍແລ້ວ ໄປແບບໝັ້ນໃຈເນາະ ສຸດທ້າຍມາລືມເຊືອກເນາະ. ໂອ້ຍ ເອົາ ໄປ ໄປບາດນີ້ ມາແກ້ມືບາດນີ້ ຮອດຈອດເຖິງເນາະ ມາຮຽບຮ້ອຍ ເບິ່ງເຊົ້ານີ້ບໍ່ໄດ້ ແກ້ມື ແກ້ມືບາດນີ້. ບຸນເຫຼືອກໍຫ້າວແຮໂລດໄດ໋ນີ້ ວ່າແຕ່ຮອດເພິ່ນວ່າ ສະເຕັບເກົ່າໂລດ. ໂອ້ ທ່ານນັ້ນກຳລັງທະຍອຍມາເນາະ ຊວບລົງ. ຕຳບໍ່ ຕຳບໍ່? ໂອ້ຍ ບໍ່ຕຳຊ້ຳບາດນີ້. ເບິດເນາະ ລ່ວງ. ເອົ້າ ແຕ່ກໍມີແຕ່ບ່ອນນີ້ໄດ໋ບາດນີ້ ບໍ່ໄລ່ນີ້ແມ່ນຈົບແລ້ວນີ້. ເອົາບ່ອນໃດໃກ້ກ່ອນແລ້ວເນາະ ບາງທີມັນເຂົ້າມາວ່າຊັ້ນ. ບໍ່ສົມ ບໍ່ສົມ. ໃກ້ໆເດີພີ່ນ້ອງ ເຫັນຈາໆເລີຍໂຕນີ້. ແລ້ວສາດເນາະ ນີ້ບໍ່ໄດ້ຫວ່ານບໍ່ນີ້? ເບິດເນາະ ລ່ວງແຮເບິດຊ່ຳນີ້ລະພີ່ນ້ອງເອີຍ. ນ້ຳບົກ ໄປດຸດລອບບາດນີ້. ຄັນລອບຍັງບໍ່ໄດ້ນີ້ແມ່ນຈົບເພເນາະ. ຄືຢູ່ເນາະ ລອບເນາະ. ຄັນບໍ່ໄດ້ນີ້ຈົບເພເນາະ. ເບິ່ງກັນໃກ້ໆ ຈ້າໆ ໂລດພີ່ນ້ອງເອີຍ. ໃຫ້ມັນບໍ່ໄດ້ ມັນຫູໄປມື້ນີ້. ເຊົ້າແລງຊິບໍ່ໄດ້ຈັກໂຕເນາະ. ໃຫ້ມັນຫູໄປ ຈັກມອງຈັກລອບ. ມາ ລົງມາໃກ້ໆ ຈະເຈາະໂລດບາດນີ້. ເອົາ ບຸນໂຮມກໍບໍ່ໃຫ້ເວລາເສຍເນາະ ໂຮມກໍມາຊ່ວງແຕ່ບ່ອນນີ້. ຊິຕຳຢູ່ບໍ່ເນາະ? ຕຳບໍ່? ຕຳບໍ່? ບໍ່ສົ່ງເນາະ. ເອົາມາ ເຮົາມາລຸ້ນລອບພີ້ ໂຕມັນຊິມີໂອກາດໄລ່ສູງ. ແກ້ເຊືອກຮຽບຮ້ອຍເນາະ. ເບິ່ງໃກ້ໆ ຈ້າໆ ໂລດ. ເອົາເຫັນຈະໆ ໂລດພີ່ນ້ອງເອີຍ. ລະດັບສອງເນາະ. ໂອ້ ແລ່ນແລ້ວ. ໂອ້ ໂອ້ ສາມ ສີ່ ໂອ້ ສີ່ຫ້າໂຕພີ່ນ້ອງ ບໍ່ແມ່ນທຳມະດາມື້ນີ້. ບໍ່ໄລ່ມັນຫູໄປມື້ນີ້ນີ້. ຈັກໂຕ ຈັກໂຕ? ຫົກໂຕ ຫົກໂຕພີ່ນ້ອງເອີຍ. ມຶງບໍ່ໄລ່ອີ່ຫຼີບໍ່ມຶງມື້ນີ້ນີ້? ເອົາລອບດວງດຽວກໍເຫຼືອແລ້ວນີ້. ດຶງຂຶ້ນມາ ດຶງຂຶ້ນມາ. ໂອ້ ມາເພຍສົດໆ ເລີຍ ມາເພຍຢ່າງດຽວ. ເບິ່ງນ້ຳພີ່ນ້ອງ ເຫັນຈະໆ ເລີຍບາດນີ້. ໂອ້ ໂອ້ ແມ່ນຢູ່ບໍ່ນີ້? ໂຫດໂພດ. ໂຫດໂພດພີ່ນ້ອງເອີຍ. ດຶງຂຶ້ນມາ ດຶງຂຶ້ນມາ. ໂອ້ຍ ຕາຍ ຕາຍ ເກາະ ເກາະ ເກາະ. ໂອ້ ນີ້ກອດກັນຢູ່ພີ້. ເບິ່ງ ເບິ່ງ ສອງ ສີ່ ຫົກ ເຈັດໂຕພີ່ນ້ອງ ເຈັດໂຕ. ມັນຊິບໍ່ໄດ້ອີ່ຫຼີບໍ່? ຢ້ຽມໄປທາງນັ້ນ ຫວ່ານແຫໃສ່ມອງບໍ່ໄດ້ ເຫັນບໍ່? ມາເອົາຢູ່ດວງຫຼອກພາສາມື້ນີ້. ເບິ່ງຈະໆ ເລີຍພີ່ນ້ອງເອີຍ ເຈັດໂຕ ເຈັດໂຕ. ບຸນໂຮມຖືໄມ້ຫ້ອຍມາເລີຍເນາະ. ຢ້ຽມຫ້ອຍຢ່າງດຽວບາດນີ້. ເອົາ ເອົາກັນເຖິງທີ່ໂລດ ມັນຈັ່ງຊິໄດ້ບາດນີ້. ລະດັບຊາດພີ່ນ້ອງເອີຍ. ໂອ້ ດີດຢູ່ແລ້ວ ແລ້ວ ແລ້ວ ແລ້ວເວີຍ. ບຸນເດືອກໍເຮັດການຫ້ອຍເນາະ ແທງໃສ່ຫຼັງມັນເພິ່ນວ່າ ຕ້ອງຫ້ອຍໃນຫຼອບພີ່ນ້ອງ ບໍ່ກ້າເອົາອອກມາ. ຫ້ອຍໄວ້ໃນຫຼອບເອົາ ຜູ້ໜຶ່ງກໍຖືສົນໄວ້. ເຈັດໂຕ. ສະເພາະຫວ່ານແຫບໍ່ໄດ້ ມັນຂຶ້ນມາພີ້ເບິດເນາະ ວ່າຈົນເມື່ອຍ. ເຮົາຈະບໍ່ຕັດເລີຍເນາະ ຄລິບນີ້ເນາະ ໃຫ້ເຫັນເບິ່ງວິທີການຫ້ອຍຈົນແລ້ວເລີຍພີ່ນ້ອງ. ໂອ້ຍ ໃຊ້ເວລາດົນປານໃດ ແຕ່ການຍໍຈົນໄດ້ມາ ຊິບໍ່ຕັດຕໍ່ເລີຍຄລິບໂຕນີ້ ລົງຈົນຈົບໃຫ້ເບິ່ງເລີຍໂລດ. ໂອ້ ຍັງເປັນໆ ເປັນໆ ເບິດພີ່ນ້ອງເອີຍ. ໂອ້ ທາງຫຼັງນັ້ນເລີຍພີ່ນ້ອງ ທາງຢູ່ບ່ອນຫຼັງເລີຍ. ບໍ່ແມ່ນຂອງງ່າຍພີ່ນ້ອງເອີຍ ບໍ່ແມ່ນເລື່ອງງ່າຍ ຊ້ຳຊິແລ້ວ. ວ່າຊິບໍ່ຕັດຕໍ່ ຢ້ານໄດ້ຕັດອອກຢູ່ພີ່ນ້ອງ ຢ້ານມັນດົນໂພດ. ມັນບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ. ເອົາ ປ່ຽນໃໝ່ ປ່ຽນໃໝ່ ເອົາສາມໂຕນີ້ຂຶ້ນມາກ່ອນ. ໂອ້ຍ ເຈົ້າ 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 ເປັນໆ ເບິດນີ້. ມາ ເຈັດໂຕ ເຫັນໆ ໂລດພີ່ນ້ອງເອີຍ ເຈັດໂຕ ຫຼັງດຽວເຈັດໂຕ. ເບິ່ງເຊົ້າບໍ່ໄລ່ ຖ່າຍຄລິບຈົນເມື່ອຍບໍ່ໄລ່ ເບິ່ງເຊົ້າ ມາລອບແລກ. ໂອ້ຍ ເຊືອກຂາດ ນີ້ໄດ້ຢູ່ນະ ແຕ່ເຊືອກນ້ອຍແຫຼະ. ຈັບມີດຈັບໂຍນໄປນະ. ຈັບໂຍນເອົາເນາະ ຈັບໄປເອົາເນາະ. ໂອ້ ຈັບໂຕໃຫຍ່ເລີຍເນາະ ທາງນັ້ນເນາະ. ເຫັນບໍ່ ລະດັບສອງໝໍນັ້ນ ຕ້ອງໃຊ້ສອງມືກັບໄປລີນດູນີ້ ມັນແລ້ວເນາະ. ບ່ອນນັ້ນກັນລະວັງເມີນພໍ ສະຍ່ອຍເນາະ ສະຍ່ອຍເນາະ. ເອົາ ຂ້າພະເຈົ້າກໍຊິບໍ່ໄດ້ຊ່ອຍຫຍັງເນາະ ຖືຄລິບໃຫ້. ເຈົ້າເອົາເທື່ອໂຕ ເທື່ອໂຕເອົາຊະ. ເຮີ້ຍ ຊິບໍ່ໄລ່ອີ່ຫຼີບໍ່ມື້ນີ້? ອູ້ ຫຼຸດມືອີກ ນີ້ແລ້ວເນາະ. ອ່ະ ຂຶ້ນໄປເບິ່ງເທິງນີ້ ນັບເບິ່ງຈ້າໆ ໄລ່ບໍ່ເຈັດໂຕນີ້. ນັບເບິ່ງເດີພີ່ນ້ອງ ໜຶ່ງ ສອງ ສາມ ສີ່ໂຕວ່ານີ້ເນາະ. ມານີ້ອີກສາມໂຕນີ້ ສາມໂຕ ໂຕບັກໃຫຍ່ ບັກໃຫຍ່. ໂອ້ຍ ຍັງດີດຢູ່ນີ້ ເຈັດໂຕຫຼັງດຽວພີ່ນ້ອງ. ລອບແລງ ລອບເຊົ້າບໍ່ໄດ້ຈັກໂຕ ມັນເຂີນລອບເຊົ້າ. ເອົາລອບແລງເອົາ ຢ່າມັນລອບເຊົ້າ ເອົາລອບແລງເອົາ. ຮະ ເດ້ ເພິ່ນຊິໃສ່ລອບບາດນີ້. ເຈັດໂຕພີ່ນ້ອງ ເຈັດໂຕ. ບ່າວບຸນໂຮມເຮົາ ໂອ້ຍ ໝານຄັກມື້ນີ້. ທາງນັ້ນກໍໃສ່ລອບຢູ່ເນາະ ຄືຊິບໍ່ມີບາດແຫແລ້ວ ເມືອນີ້ ເມືອເລີຍ ເພິ່ນວ່າໄດ້ເຈັດໂຕແລ້ວ ພໍແລ້ວສ່ຳນີ້. ລວງແຫເຮົາກໍເບິດແລ້ວເນາະ. ຫຼັງດຽວເຈັດໂຕມື້ນີ້. ບັນຍາກາດຍາມແລງ ປະມານ 5 ໂມງເຄິ່ງພີ່ນ້ອງ ສ່ຳນີ້ປະມານ 5 ໂມງເຄິ່ງເຮົາ ບ້ານເຮົາ ຢູ່ນ້ຳຕົກຕາດຫຼີຜີ ສົມພະມິດ. ບ່າວເຫຼືອວ່າໝານຄັກ ເຈັດໂຕມື້ນີ້ ຫຼັງດຽວເຈັດໂຕເນາະ. ສຸດຍອດ ຂໍແຕ່ຢ່າເຊືອກຂາດເທົ່ານັ້ນແຫຼະ ຕອນເມືອນີ້. ຊິໄດ້ວິຖີຊີວິດບ້ານເຮົາພີ່ນ້ອງເອີຍ ບໍ່ໄດ້ຍາກໄດ້ງ່າຍ ບໍ່ໄດ້ງ່າຍໂດດຊະ. ຄົນອື່ນນີ້ມັນ ຄົນບໍ່ມີປະສົບການນີ້ເຮັດບໍ່ໄດ້ພີ່ນ້ອງ ຍາກອີ່ຫຼີ. ມັນອັນຕະລາຍພີ່ນ້ອງ ມັນສ່ຽງຕໍ່ຊີວິດໂລດແຫຼະ. ຕ້ອງແມ່ນຜູ້ມີປະສົບການ. ມື້ນີ້ໝານ ລອບຫຼັງດຽວເຈັດໂຕເລີຍ. ເຮົາກໍຊິເມືອແລ້ວບັດນີ້ພີ່ນ້ອງເອີຍ. ມາຮອດຈອດເທິງແລ້ວພີ່ນ້ອງເນາະ. ອັນນີ້ນັກທ່ອງທ່ຽວເພິ່ນມາທ່ຽວ ມາຖ້າຖ່າຍຄລິບຢູ່ ເພິ່ນໃຫ້ຂອງດີມາ. ໂອ້ຍ ຂອບໃຈຫຼາຍໆເດີ. ເອົາ ຖ້າເພິ່ນມາກ່ອນຕອນນັ້ນ. ມາຮອດຈອດເທິງ ເພິ່ນຖ້າ ໜ້າຈະຖ້າຊື້ປາເລີຍ. ເອົາ ມາແລ້ວເນາະ. ໂອ້ ປາສົດໆເລີຍນີ້ ຈົນໄດ້ໄຕ່ສະລິງມາເລີຍ ນ້ອງເອີຍ ເຈັດໂຕ. ເຮົາຊິໄດ້ກິນປາສົດໆບາດນີ້. ຫຼາຍນີ້ກໍແນ່ນອນ ຫຼາຍ ຫຼາຍ ຫຼາຍນີ້ເປັນ ບ່າວບຸນເຫຼືອເຮົາ. ອັນນີ້ກໍພີ່ນ້ອງເພິ່ນມາແຕ່ທ່ຽວ ມາແຕ່ໃສແດ່ເດ້ນີ້ເນາະ? ມາແຕ່ໃສແດ່ນີ້? ມາແຕ່ປາກເຊເຮົານີ້ແຫຼະ ປາກເຊເນາະ. ໂອ້ ມາແຕ່ສະຫວັນ ມາແຕ່ສະຫວັນກໍແມ່ນ. ມາທີ່ວິຫານກໍມີ. FC ຫຼາຍເນາະ ບ່າວເຫຼືອເນາະ. ກິນປາເອົາ ປາເພຍ ປາເພຍ. ໂອ້ ເຈັດໂຕຫຼັງດຽວພີ່ນ້ອງເອີຍ ມັນທຳມະດາ. ພີ່ນ້ອງເພິ່ນມາແຕ່ປາກເຊ ເພິ່ນມາຖ້າເບິ່ງ ເພິ່ນມາຖ້າຊື້. ຖ່າຍ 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 ນັກທ່ອງທ່ຽວປາກເຊ ທ່ອງທ່ຽວປາກເຊເພິ່ນ. ເຈົ້ານະ ຍັງໃກ້ໆ ລົງພີ້ກໍບໍ່ເປັນຫຍັງດອກ ເກັ່ງຫຼາຍເນາະ. ເອີ ຕ້ອງ ຮະ ຫຼຸດມືເລີຍ. ເຈັບ ໂອ້ ເຈົ້າໄກ່ກິນຈັບປີ ໄອ້ເກັບຈັບປີປານີ້. ໂອ້ຍ ບ່າວເຫຼືອ FC ຂໍຖ່າຍຮູບເນາະ. ຖືປານຳບໍ່ເອື້ອຍ? ຖືປານນຳ ພາກັນເດີທາງນັ້ນເດີ. FC ບ່າວເຫຼືອຫຼາຍມື້ນີ້ ຖ້າກ່ອນຄາວໜຶ່ງ. ໂອ້ ຂະໜາດໃຈພີ່ນ້ອງເອີຍ ເພິ່ນມາທ່ຽວ ເພິ່ນບໍ່ເຄີຍເຫັນດອກແບບນີ້ ບໍ່ຄ່ອຍໄດ້ເຫັນດອກພີ່ນ້ອງເອີຍ ຍາກທີ່ຊິໄດ້ເຫັນ. ຖ້າເພິ່ນໄດ້ເຫັນຕອນຂຶ້ນໃນລອບເຈັດແປດໂຕ ໂອ້ ແຮງດີຄັກພີ່ນ້ອງເອີຍ. ກໍນີ້ລະ ຈັ່ງວ່າຖ່າຍຄລິບໃຫ້ພີ່ນ້ອງໄດ້ເຫັນໄດ້ເບິ່ງ ຈັ່ງຊີ້ລະ ຍາກ ຈັ່ງຊີ້ລະ ຂ້າມໄປ. ໂອ້ ຄັກຫຼາຍ ຄັກຫຼາຍມື້ນີ້. ພີ່ນ້ອງເພິ່ນມາແຕ່ປາກເຊມາທ່ຽວ ບ້ານຄອນນະເດດເຮົາເດ້ ເພິ່ນມາເພິ່ນກໍມາເຫັນເຈັດແປດໂຕ ເພາະວ່າເປັນຄັ້ງແລກເດ້ ຫາຍາກທີ່ຈະເຫັນນະ ໂອນສະດິງໄປຫາປາແບບນີ້ ບໍ່ຄ່ອຍໄດ້ມີໃຜເຫັນດອກພີ່ນ້ອງເອີຍ. ໂອ້ ເພິ່ນມາຫຼາຍຄົນເນາະ ປະມານເຈັດແປດຄົນພີ່ນ້ອງ. ໂອ້ ມາ ເພິ່ນມາຖ່າຍຮູບນຳປານະ. ຕອນນີ້ບ່າວບຸນເຫຼືອກຳລັງຊິຂ້າມມາ ຕອນນີ້ກັບບ່າວຈອຍຊາເຮົາ ສຈ ຄືວ່າເພິ່ນເອີ້ນກັນ. ໂອ້ ມີອະທິບາຍຫຍັງກັນອີກເນາະ. ຄັກໆເດີ. ໂອ້ຍ ປະສົບການ ຊຽນປະສົບການເພິ່ນ. ສຸດຍອດ ສຸດຍອດ ມື້ນີ້ຝົນກະຊິຕົກແລ້ວພີ່ນ້ອງເອີຍ ຄຶ້ມມາແລ້ວ. ອັນນັ້ນຂອງດີພີ່ນ້ອງ ຊອຍຈຸໄດ້ເດີວ່າຊັ້ນ. ມາຮອດຈອດເຖິງເນາະ ຈອຍຊາກໍມາຮອດຈອດເຖິງເນາະ. FC ຫຼາຍມື້ນີ້ ເພິ່ນມາທ່ຽວແຕ່ປາກເຊພຸ້ນແຫຼະມາ ຖືວ່າມາຖືກຈັງຫວະເນາະ ໝານເລີຍເນາະມື້ນີ້ລະ ຖືວ່າຫຼາຍໆສຸດ. ວຽງຈັນກໍມີ ຄືຊິໄດ້ຂາຍຢູ່ນີ້ເລີຍລະ ຕາມເບິ່ງເພິ່ນຊິເອົາເບິດເລີຍ ເພິ່ນຊິເໝົາເບິດເລີຍ. ເອົ້າ ມາຮອດນີ້ກໍຂໍຂອບໃຈເນາະ ພີ່ນ້ອງທີ່ເຂົ້າມາເບິ່ງ. ບໍ່ມີຊິງດອກຕອນນີ້ ຊິງຢູ່ນອກພຸ້ນແຫຼະ ໄປຕິດຢູ່ນອກພຸ້ນແຫຼະ. ໂດຍ ມາຮອດນີ້ກໍຂໍຂອບໃຈເນາະ ທີ່ເຂົ້າມາເບິ່ງຈົນຈົບຄລິບ. ຈັ່ງໃດກໍຝາກຕິດຕາມແດ່ເດີພີ່ນ້ອງເດີ ຊ່ອງຊິນເຮີຣິເຄນເຮົາ ຢູທູບ ເຟສບຸກ ຕິກຕອກກໍແມ່ນເບິດ ຊ່ອງດຽວເບິດ ຊິນເຮີຣິເຄນ. ຂອບໃຈຫຼາຍໆ ມື້ນີ້ ໂອ້ ພີ່ນ້ອງເພິ່ນກໍມາຊື້ ຄືຊິແມ່ນເບິດອັນນີ້ ຄືຊິໄດ້ຂາຍເບິດອັນນີ້. ເຈີກັນໃໝ່ຄລິບໜ້າ.